ສະບາຍດີ, ນ້ອງເອງມີຊື່ວ່າ ທ້າວເພັງ ແພງພະຈັນ, ຜູ້ເຂົ້າປະກວດໝາຍເລກ TKK 1010 ມາຈາກແຂວງຜົ້ງສາລີ. ໂອ້ ມາໄກເລີຍເນາະ ຢູ່ຜົ້ງສາລີ. ຮູ້ຈັກໂຄງການນີ້ໄດ້ແນວໃດ? ເນື່ອງຈາກວ່າມີໝູ່ແທັກໃຫ້ທາງເຟສບຸກ ເພາະວ່ານ້ອງເອງມີຄວາມຮັກ ແລະ ມັກໃນດ້ານວົງການບັນເທີງຢູ່ແລ້ວ ກໍເລີຍວ່າໝູ່ແທັກ ແລ້ວກະລອງມາສະໝັກເບິ່ງ. ຖ້າມື້ຕັດສິນນ້ອງກາຍເປັນຜູ້ຊະນະການແຂ່ງຂັນນີ້ ນ້ອງຈະຮູ້ສຶກຈັ່ງໃດ? ກະຮູ້ສຶກພູມໃຈໃນຕົວເອງເນາະ ວ່າຕົວເອງຜ່ານມາໄດ້ສ່ຳນີ້ ກະເນື່ອງຈາກຕົວເອງມີຄວາມພະຍາຍາມ ແລ້ວກະເອົາສິ່ງທີ່ຜິດພາດໄປປັບປຸງ ແລ້ວກະມາແຂ່ງຂັນໃຫ້ໄດ້ຮອບໄຟນໍ. ຢາກເປັນຫຍັງໃນວົງການບັນເທີງ? ໃນວົງການບັນເທີງ ນ້ອງເອງຢາກເປັນນັກສິລະປິນໃນການສະແດງໃຫ້ ແລ້ວກະຢາກເຜີຍແຜ່ວັດທະນະທຳຂອງລາວເຮົາໃຫ້ຄົນທາງອື່ນໄດ້ຮັບຊົມ ແລະ ຮັບຟັງ ເຈົ້າ. ສຸດທ້າຍນີ້ກໍຂໍຝາກໝູ່ເພື່ອນ ແລ້ວກໍທຸກໆຄົນ ຝາກໃຫ້ກຳລັງໃຈ ແລ້ວກໍໃນວັນທີ 28 ເດືອນ 12 ນີ້ເນາະ ແມ່ນຮອບຕັດສິນ ຮອບໄຟນໍ ຢ່າລືມມາຊົມມາເຊຍກັນຫຼາຍໆເດີ. ຂໍຂອບໃຈ.